ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ກຳມະບານຮາກຖານໂຮງຮຽນລ້ຽງເດັກອະນຸບານແຂວງ ສຳເລັດກອງປະຊຸມໃຫຍ່ຄັ້ງທີ 2. ກອງປະຊຸມໃຫຍ່ຄັ້ງທີ 2 ຂອງກຳມະບານຮາກຖານໂຮງຮຽນລ້ຽງເດັກອະນຸບານແຂວງເຊກອງ ໄດ້ດຳເນີນໃນວັນທີ 12 ສິງຫາ 2024 ນີ້ ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງສະຫາຍ ສະຫງຽນ ຄຸນນະທິບ ຮອງປະທານສະຫະພັນກຳມະບານແຂວງ, ສະຫາຍ ນາງ ເພັດສະໝອນ ອຸ່ນດາລາ ເລຂາໜ່ວຍພັກຮາກຖານ, ຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານແຂວງ, ມີຄະນະກຳມະບານຮາກຖານ, ສະມາຊິກກຳມະບານ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ສະຫາຍ ນາງ ອໍລາມອນ ແກ້ວວຽງໄລຄຳ ປະທານກຳມະບານຮາກຖານໂຮງຮຽນລ້ຽງເດັກອະນຸບານແຂວງ ໃຫ້ຮູ້ວ່າ ກຳມະບານຮາກຖານໂຮງຮຽນລ້ຽງເດັກອະນຸບານແຂວງ ມີສະມາຊິກກຳມະບານທັງໝົດ 24 ສະຫາຍ, ຍິງ 24 ສະຫາຍ. ໃນໄລຍະ 5 ປີຜ່ານມາ ໄດ້ສຶກສາອົບຮົມການເມືອງແນວຄິດ, ເຫັນໄດ້ວ່າສະມາຊິກກຳມະບານມີຄວາມຕື່ນຕົວທາງດ້ານການເມືອງ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກຢ່າງໜັກແໜ້ນ, ມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ການຄຸ້ມຄອງຂອງລັດ, ມີຫຼັກໝັ້ນ, ຮູ້ຈຳແນກມິດສັດຕູ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ມີຄວາມອົດທົນ, ຜ່ານຜ່າຄວາມຫຍຸ້ງຍາກນານາປະການ, ປະຕິບັດໜ້າທີ່ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບຂອງວຽກ ແລະ ເຂົ້າຮ່ວມຮັບຟັງປາຖະກະຖາເລົ່າມູນເຊື້ອວັນສ້າງຕັ້ງກຳມະບານລາວ, ວັນກຳມະກອນສາກົນ ແລະ ວັນສຳຄັນອື່ນໆ ມີ 23 ຄັ້ງ, ມີຜູ້ເຂົ້າຮ່ວມຮັບຟັງທັງໝົດ 22 ເທື່ອຄົນ. ພ້ອມນີ້ກໍໄດ້ມີການມອບໃບຢັ້ງຢືນຫ້າເປັນເຈົ້າໃຫ້ກຳມະບານຮາກຖານໂຮງຮຽນລ້ຽງເດັກອະນຸບານແຂວງ, ພ້ອມຜ່ານເງື່ອນໄຂຜູ້ສະໝັກຄະນະກຳມະບານຮາກຖານໃໝ່ ແລະ ດຳເນີນການປ່ອນບັດຄັດເລືອກເອົາຄະນະກຳມະບານຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ. ກອງປະຊຸມເຫັນດີເລືອກເອົາສະຫາຍ ນາງ ດາລີ ສວງມະນີ ເປັນປະທານ, ສະຫາຍ ນາງ ແຫຼງ ພິມມະສອນ ເປັນຮອງປະທານ, ສະຫາຍ ນາງ ຄຳພູວັນ ເຮືອງວິໄລ ເປັນຮອງປະທານ ທັງເປັນປະທານກວດກາ. ໂອກາດນີ້ ສະຫາຍ ສະຫງຽນ ຄຸນນະທິບ ຮອງປະທານສະຫະພັນກຳມະບານແຂວງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ຊີ້ນຳບາງບັນຫາສຳຄັນໃຫ້ຄະນະກຳມະບານຮາກຖານໂຮງຮຽນລ້ຽງເດັກອະນຸບານ ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກກຳມະບານຢ່າງຕໍ່ເນື່ອງ, ເປັນເຈົ້າການເຕົ້າໂຮມຄວາມສາມັກຄີພາຍໃນໃຫ້ໜັກແໜ້ນ, ພາຍນອກໃຫ້ກວ້າງຂວາງ, ປຸກລະດົມຂົນຂວາຍສະມາຊິກປະກອບສ່ວນໃນການຈັດຕັ້ງ ແລະ ເຄື່ອນໄຫວວຽກງານພາຍໃນຂົງເຂດອົງການຈັດຕັ້ງມະຫາຊົນ ໃຫ້ເປັນຂະບວນຟົດຟື້ນ, ປັບປຸງແບບແຜນວິທີເຮັດວຽກ, ປັບປຸງການຈັດຕັ້ງໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ສຸມໃສ່ອອກແຮງແຂ່ງຂັນ, ສ້າງຂະບວນການຂໍ້ແຂ່ງຂັນຫ້າເປັນເຈົ້າໃຫ້ເປັນຂະບວນຟົດຟື້ນ.